ສະບາຍດີເດີພີ່ນ້ອງໝົດທຸກຜູ້ທຸກຄົນ, ມື້ນີ້ກໍມາຂຸດຕູນເດີ, ມາຂຸດຕູນແຕ່ເຊົ້າໆມື້ນີ້. ນີ້ກຳລັງຂຸດຢູ່, ເລິກຂະໜາດໃດ? ຕິດຕາມເບິ່ງນຳກັນເດີທຸກຄົນເດີ. ມື້ນີ້ວ່າມາຂຸດຕູນວ່າຊິໄດ້ຫຼືບໍ່ໄດ້ເດີ. ມາກໍເຊົ້າໆ ມາແຕ່ 6 ໂມງພຸ້ນແຫຼະ, ຮອດພີ້ກໍ 7 ໂມງລະ, 7 ໂມງປາຍລະ, 7 ໂມງເຄິ່ງລະ. ຕາມເບິ່ງນຳກັນເດີທຸກຄົນເດີ. ມາຂຸດນຳໄຮ່ເນາະ, ໄຮ່ເຂົາເຈົ້າຈູດໄຮ່ແລ້ວລະ ມາເລາະຂຸດເນາະ. ຕາມເບິ່ງນຳກັນເດີທຸກຄົນເດີ ວ່າຈະເປັນຈັ່ງໃດ. ຕົວທີສອງແລ້ວ, ຕົວນີ້ຕົວຜູ້ເນາະ ໃຫຍ່ກີ້ໜ້ອຍໜຶ່ງ. ຕົວນີ້ມາແລ້ວນີ້, ໂອ້ ບັກເລິກໆນະ. ຄິດວ່າຊິມີສອງໂຕ, ຮູມັນເລິກມີບໍ່? ເລິກນະ ແລ້ວມັນເຮັດ. ຕາມເບິ່ງນຳກັນທຸກຄົນເດີ ວ່າຈະເປັນຈັ່ງໃດ, ວ່າຊິຂຸດຕໍ່ ຫຼືວ່າຊິກັບກໍຍັງບໍ່ຮູ້ເນາະ, ໄປເບິ່ງກ່ອນ. ກໍເຫັນຄວາຍທີ່ວ່າມັນໜ້ອຍດຽວກໍຊິຂຸດ, ເຫັນຄວາຍເລິກໆກໍບໍ່ຂຸດແຫຼະ, ມັນເລິກໂພດ. ແຕ້ມທີສອງເດີນີ້ເດີ. ຕົວທີສາມມາເດີທຸກຄົນເດີ. ໂອ້ ຕົວນີ້ຢູ່ຕື້ນຂະໜາດເລີຍ, ປະມານ 5 ນາທີນີ້ແຫຼະ ຕົວນີ້ນະ. ມັນກະເຫັນຂີ້ຄວາຍມັນກະຫຼາຍຢູ່ເນາະ, ຂີ້ຄວາຍມັນ ແຕ່ວ່າມັນຢູ່ຕື້ນໆນີ້. ເຈີລະ ເຫັນແລ້ວເດີທຸກຄົນເດີ. ປະມານ 5 ນາທີນີ້ເນາະ ຂຸດນີ້ ບໍ່ໄດ້ເລິກເລີຍ. ໂອ້ ຕົວນີ້ໄດ້ງ່າຍຂະໜາດ, ຕົວເມື່ອກີ້ນີ້ ໂອ້ ຂຸດເກືອບເຂົ້າຊົ່ວໂມງໜຶ່ງໄປເຈີ. ນີ້ ຕົວນີ້ນະ ອອກມາແລ້ວ ປະມານ 5 ນາທີນີ້ແຫຼະ, ຕື້ນຊື່ໆນີ້. ໂອ້ ຕົວຈະໄດ້ສະບາຍກໍສະບາຍເນາະ, ຕົວນີ້ ຕົວນີ້ກໍນ້ອຍເນາະ. ທີສາມເດີ ຕົວນີ້ເດີທຸກຄົນເດີ, ຕິດຕາມໄປນຳກັນເດີ. ມື້ນີ້ກໍສາມແຕ້ມນີ້ລະ. ໂອເຄເນາະທຸກຄົນເນາະ, ແຕ້ມທີສາມແລ້ວນີ້ເດີ. ຄັກຫຼາຍ ຄັກຫຼາຍ, ມື້ນີ້ໝານໆໆ ທຸກຄົນ, ສາມແຕ້ມນີ້ລະ. ໂອ້ ຕົວນີ້ກໍຂຸດຕື້ນຂະໜາດໃດຕົວນີ້. ໂອເຄ ຕິດຕາມໄປນຳກັນເດີທຸກຄົນເດີ ວ່າເປັນຈັ່ງໃດເດີ, ວ່າຊິໄດ້ອີກບໍ່ ຫຼືວ່າໄດ້ ຕາມໄປນຳກັນເດີ. ເກືອບຮອດນາທີແລ້ວ ເລິກສັກ. ດີແລ້ວທຸກຄົນເດີ, ມັນແບບນີ້ ມື້ນີ້ມາຫຼາຍໝົດແຕ້ມເລີຍທຸກຄົນ ມື້ນີ້. ສີ່ແລ້ວ ມັນມາຫຼາຍທຸກຄົນມື້ນີ້. ນີ້ກໍຊິກັບແລ້ວທຸກຄົນເດີ, ຢາກກິນເຂົ້າແລ້ວ, ສວຍແລ້ວ ຢາກກິນເຂົ້າແລ້ວ ກໍຊິກັບແລ້ວ. ນີ້ເປັນແຕ້ມທີສີ່ແລ້ວເດີ, ມັນໆເດີທຸກຄົນເດີ. ມື້ນີ້ກໍສ່ຳນີ້ເດີທຸກຄົນເດີ. ເດ້ ສີ່ໂຕແລ້ວທຸກຄົນ, ມີສີ່ແຕ້ມມື້ນີ້, ມັນໆແລ້ວມື້ນີ້, ໄປສ່ຳນີ້ແຫຼະ. ນີ້ເດີທຸກຄົນເດີ, ສີ່ໂຕເດີທຸກຄົນເດີ. ນີ້ກໍພໍສ່ຳນີ້ແລ້ວເນາະ, ປຽກເບິດເລີຍ ມັນກັດກັນເຂົ້າໄປໃນ, ແຕ່ວ່າແຂ້ວໄດ້ທັບອອກເບິດແລ້ວ. ມີສີ່ໂຕເດີ. ມື້ນີ້ກໍເອົາສ່ຳນີ້ແຫຼະທຸກຄົນ, ມັນໆຫຼາຍ. ຕິດຕາມໄປນຳກັນເດີທຸກຄົນເດີ. ຍັງຊິພະຍາຍາມກັບອີກນີ້, ຊິກັບແລ້ວກໍພະຍາຍາມກັບ, ເພາະວ່າຕອນມາຕອນເຊົ້າໄດ້ໃສ່ກັບເອົານົກ, ໃສ່ກັບປານົກໄວ້ 10 ຫຼັງເດີທຸກຄົນ. ຈະຖືກຫຼືບໍ່ຖືກບໍ່ຮູ້ແຫຼະ, ຕິດຕາມໄປນຳກັນເດີທຸກຄົນເດີ. ນີ້ກໍໄດ້ສີ່ໂຕແລ້ວ. ຕິດຕາມໄປນຳກັນວ່າກັບຈະຖືກຫຼືບໍ່ຖືກ. ອັນນີ້ກໍຊິກັບໄປ ຢາກກິນເຂົ້າແລ້ວ. ອັນນີ້ກໍ 11 ໂມງແລ້ວ. ໂອ້ ມາແຕ່ 7 ໂມງ 6 ໂມງນະ, 11 ໂມງບໍ່ທັນໄດ້ກິນເຂົ້າເຊົ້າ. ກັບກ່ອນເດີທຸກຄົນເດີ, ກັບໄປຢາມເອົາກັບເບິ່ງວ່າຈະເປັນຈັ່ງໃດລະ, ຕິດຕາມໄປນຳກັນເບິ່ງ.